ຊ່າງເພິ່ນເດ້ ບໍ່ຂອບໃຈເພິ່ນບໍ່ ເພິ່ນເຮັດໃຫ້? ຂອບໃຈແລ້ວຊ່າງເອີຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໂດຍ ລູກເອີຍ. ເຈົ້າ ມັນເງິນຄືກັນນັ້ນແຫຼະເນາະ. ຄັນແມ່ນຈ້າງອີ່ຫຼີລໍນີ້ ເພິ່ນເອົາເປັນລ້ານພຸ້ນເດ້ຕູ້ເອີຍ. ແມ່ນນີ້ແຫຼະ ເຮັດນີ້ນະ ບໍ່ຖຽງດອກ. ແມ່ຕູ້ບໍ່ໄດ້ເລີຍ ເຮັດບໍ່ໄດ້ຊັ້ນ. ໂດຍ ນັ້ນແຫຼະ ກໍເຮົາກໍຕ່າງຂໍເພິ່ນນຳຫັ້ນນະ. ຄັນແບບວ່າເຮົາຫາແບບວ່າຈ້າງຂາດໂຕເລີຍນີ້ ນ້ອຍໆນີ້ກໍສົມນ້ອຍໄດ໋. ເປັນລ້ານພຸ້ນໄດ໋. ມັນບໍ່ມີຊິ້ນດີເດ້ ໂດຍ ພາສາຄົນແຫຼະ. ມັນບໍ່ມີຕົວດີເດ້. ເດີ ຄ້ຳໃຫ້ຄູນເດີ ຄ້ຳຄູນເຮືອນໃໝ່ ຢູ່ເຢັນເປັນສຸກ ໃຫ້ຢູ່ເຢັນເປັນສຸກເດີ ເຮືອນໃໝ່ເດີ. ໂອ້ ແດດແທ້. ສະບາຍໃຈ ຮັກກັນແພງກັນ ສອງຜົວເມຍເຈົ້າເດີ. ຄ້ຳຄູນ ຄ້ຳຄູນ ມາແລງນີ້ ຕາຍກະ ຄືນກໍໄດ້ ຟັງກາງເວັນ ໃຫ້ມັນສະທ້ອນ ມັນສະທ້ອນຂຶ້ນຮຸ່ງລົງມາລຸ່ມ ກະຈາດອັນເດືອອັນໜຶ່ງເນາະ. ໂດຍ. ໃຊ່ ເຈົ້າວ່າຊິຂັງຍາວໃນນີ້ຊະຕະກີ້. ບໍ່ ມັນຊິຍາກ ວ່າແລ້ວວ່າໃຫ້ໄປພຸ້ນເລີຍ ສູງເລີຍ ໄວ້ສູງເລີຍ. ບໍ່ ທີແລກເຮົາ ໂອ້ ພາ ພາ. ໄປຊື້ຂະໜົມໄປ ໄປຊື້ຂະໜົມເດີ. ຢ່າໄຫ້ເດີ. ນີ້ ເອົາຕົວນີ້ ຢ່າໄຫ້ເດີ. ອໍ ຂອງສາວແຕ໋ວບໍ່? ຂອງສາວແຕ໋ວບໍ່? ອໍ ຂ້ອຍລືມໃສ່ໄມ. ແລ້ວຮຽບຮ້ອຍ ຍັງແຕ່ຊິເອົານີ້ຂຶ້ນໃຫ້ເພິ່ນບໍ່? ວ່າຊິຕອກແຜ່ນ. ຕອກຢູ່ເທິງນັ້ນລະ. ຂອງເຮົາປະໄວ້ຢູ່ຫຼັງຄາຊື່ໃດ ເຮົາບໍ່ໄດ້ຕອກ ບໍ່ໄດ້ຫຍັງເດ້. ປະແບບນັ້ນສະບາຍ. ມັນຈັ່ງສະບາຍ ມັນໜັກ. ໄປພາລູກສາວໄປ ໄປພາລູກຊາຍໄປຊື້ຂະໜົມໄປ. ຂີ້ໄຫ້ຮະ ເອີຍ. ຮຽບຮ້ອຍເນາະ. ແມ່ນ. ເທົ່າໃດອັນຕອກອັນນີ້ ຄິດນຳເທົ່າໃດນີ້? ຈັກແລ ບໍ່ເປັນເວົ້າ. ຮະ? ຈັກບໍ່ໄດ້ຄ່າເດ້ ເທົ່າໃດ. ອໍ ເຈົ້າເວົ້າໂລດ. ບໍ່ ໃຫ້ເທົ່າໃດກໍເອົາ. ໃຫ້ເທົ່າໃດກໍເອົາເນາະ. ຄົນນັ້ນເນາະ. ເພິ່ງກັນນີ້ແຫຼະ. ໂດຍ. ເຮົາໝູ່ຫ້າກໍມາເຮັດໃຫ້. ໂດຍ. ມັນວຽກກໍຍັງບໍ່ມີແດ່. ຕົວນີ້ກໍມັນຖືວ່າເຮັດເບິດທຸກຢ່າງເລີຍເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຂອງແມ່ຕູ້ນີ້ເຮົາໃຫ້ເຈົ້າ 400,000 ເດີ. ແລ້ວກະເງິນແມ່ຕູ້ລາວເຫຼືອຢູ່ 450,000 ເນາະ 450,000 ໃຫ້ເບິດເລີຍພີ່ນ້ອງເອີຍ 450,000 ແລະອັນນີ້ເຈົ້າ ອັນນີ້ໃຫ້ 150,000 ເອົາ ເຮົາໃຫ້ທັງເບິດ 600,000 ເດີຊະເດີ. ລວມກັນເບິດນີ້ເປັນ 600,000 ເດີ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ພີ່ນ້ອງເອີຍ. ເອົາ ຄັນມີວຽກມີງານກະຊິໃຊ້ ຊິຫາຄືເກົ່າຫັ້ນແຫຼະ. ເຈົ້າ ເຈົ້າ. ເບິ່ງກ່ອນ ເຮົາບາງເທື່ອເຮົາມີເງິນມີຄຳ ເຮົາຊິໃຫ້ໄປເທພື້ນເທຫຍັງໃຫ້ເຮົາ ໝ່ອງເຮົາເກາະເຮືອນອອກມາຫາ ເບິ່ງກ່ອນ ເພາະວ່າມັນຕ້ອງເທ ຄັນບໍ່ເທແລ້ວມັນ ນ້ຳມັນລ່ວງໄປກະ ແມ່ນແຫຼະ ເປັນຕົມຄືເກົ່າ. ດຽວໃຫ້ເພິ່ນເອົາດິນເອົາຫຍັງເຂົ້າກ່ອນເນາະ. ໃຊ່ເດ້ ຄັນເອົາເຂົ້າໄດ້ກະຍາມນີ້ນະ ແມ່ນດີ ເພາະວ່າດິນປຽກ. ນີ້ມັນໄກ ມັນຂຸດ ຂຸດເປັນໜອງເປັນຫຍັງ. ມີແຕ່ປະເພິ່ນໃຫ້ໄປຂຸດຢູ່. ເພິ່ນໃຫ້ໄປຂຸດຢູ່ໃສ? ໜ້າເພິ່ນ ຢູ່ໃສ? ປະຫຼອດໄປເອົາໂລດແລ້ວ. ຜູ້ ແມ່ນ. ປາດໂທ້ ຍາກດອກ ຄັນມີເງິນນີ້ເດ້ ທາງຫຼັງນີ້ລາວເຮັດດອກ ເຮັດ ໃສ່ລໍ້ຍຸງມາ. ປາດ ຂ້ອຍກໍວ່າຊິບໍ່ແລ້ວ ບໍ່ນັ້ນແລ້ວໄດ້ເຮັດສອງຄົນ. ນ້ຳບົກກະເອົາດິນນັ້ນເຮົາກໍໄດ້. ໃນເຮືອນເຈົ້າບໍ່? ພໍດີເປັນນ້ອງຈະໄດ້ບໍ່? 600,000 ເດີ ໄອ້ພໍ່ຊ່າງເດີ. ເຈົ້າ ເຈົ້າ. ຂອບໃຈຫຼາຍໆເນາະ. ເຈົ້າ. ໃສລະ ທາງແມ່ຕູ້ເພິ່ນຢູ່ໃສລະ? ບໍ່ເຫັນ. ຮະ? ບໍ່ເຫັນ. ເຈົ້າ ເຈົ້າ ແຕ່ ແຕ່ເກົ່າຢູ່ນີ້. ອັນເຈົ້າໄປເບິ່ງລາວເດີຫະ ລາວຢູ່ຢູ່ບໍ່? ມາຂອບບຸນຂອບຄຸນທາງພໍ່ຊ່າງເພິ່ນໂດ. ເຮັດເຮືອນ ເຮັດຄອບ ເຮັດເຮືອນຟົງເຮືອນໄຟໃຫ້ເນາະ. ຂອງແມ່ຕູ້ນີ້ຄືບໍ່ໄດ້ເຫຼືອເລີຍພີ່ນ້ອງເອີຍ. ດຽວຊິເອົາໃຫ້ທາງພໍ່ຊ່າງເພິ່ນເບິດເລີຍເນາະ. ມາພີ້. ເຫັນມື້ເຊົ້າດັງໄຟ ໂອ້ ເຂົາມາດັງແລ້ວບໍ່? ລອງກອງໃໝ່ເລີຍ. ຍົກໃຫ້ອັດ ມັນຜັກກະຕາດ ອັດ ອັດແລ້ວ ອັດ ອັດຫຍ້າບໍ່ຫໍ່ ຂ້ອຍເຮັດ ລາວວ່າເຮັດໄປຕາມເພິ່ນ ຂ້ອຍໂອ້ ກັ້ນໃຈຢູ່ແຫຼະ ອົດ ອົດປານໃດ ອົດຢ່າມັນຄຸລົງເບິດ. ເພາະວ່າເວົ້າກັນກັບພໍ່ຊ່າງນະ 200,000 ເນາະ ພໍ່ຊ່າງເນາະ ຕ່າງຂໍວ່າ ບັດມ້າງ ມ້າງມາແລ້ວມັນ ເປັນວ່າຊິມື້ຮ້າງ ເບິດເລີຍ ມ້າງເປັນສີຊື່ໆແຫຼະ ໂດຍ ໃສ່ຝາມາ ໂດຍ ບັດນີ້ ໂອ້ ມັນໝຸ່ນເບິດເລີຍພີ່ນ້ອງເອີຍ ກະ ບວກໄປຈັ່ງເຮັດ ກໍເລີຍ ຂຶ້ນຈົນ ໂອ້ ໃຫ້ເງິນທີ່ເຫຼືອຊື້ເຄື່ອງຊື້ຂອງ ຂອງແມ່ຕູ້ເພິ່ນ ບ່າວໄລ ໃຫ້ພໍ່ຊ່າງເພິ່ນ ເປັນຄ່າຊ່າງພໍ່ຊ່າງເພິ່ນໄປເບິດເລີຍພີ່ນ້ອງເອີຍ. ແລ້ວກະລວມທັງຕົວນີ້ນຳເດີ. ເຈົ້າ ເຈົ້າ. ລວມທັງຕົວນີ້ເຮົາໃຫ້ ຕົວນີ້ເຮົາໃຫ້ 150,000 ພໍດີເປັນ 600,000 ເດີ. ເດີ ແມ່ຕູ້ເດີ ເງິນເຈົ້າລ້ານໜຶ່ງນະ ອັນ ພີ້ ມາພີ້ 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 ມາພີ້. ສະບາຍດີ ສະບາຍດີ. ເອີ ມາທາງຂ້າງພີ້ກໍໄດ້. ອັນເງິນທີ່ວ່າເຫຼືອຈາກທີ່ເຮັດຄອກກົງຄອກໄກ່ນີ້ ເຮົາເອົາມາເປັນຄ່າຊ່າງເພິ່ນເດີ. ເຮົາຊິເອົາໃຫ້ທາງພໍ່ຊ່າງເບິດເລີຍ. ໂດຍ ເງິນເຈົ້າເຫຼືອຢູ່ 450,000 ແລ້ວເຮົາຊິໃຫ້ທາງພໍ່ຊ່າງເພິ່ນເລີຍເດີ. ຂອງເຈົ້າເບິດເດີ ບັດນີ້ເດີ. ເອີ ເອີ. ໄດ້ເຮືອນໄຟກໍດີໃຈນຳ. ໂດຍ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນພໍ່ຊ່າງເພິ່ນ ແລ້ວກະຜູ້ໃຫຍ່ໃຈດີເພິ່ນແດ່ເດີ ທີ່ເພິ່ນເຮັດເຮືອນເຮັດຊານໃຫ້. ເອົາ ຢ້ານມັນລະເບີດໃຊ່ບໍ່? ຮະ? ຢ້ານແລ້ວ. ຮະ? ເອົາ ຂອບບຸນຂອບຄຸນເພິ່ນດູ. ເອີ ເອົາ ໄປທາງພຸ້ນ ໃສ ແລ້ວໄປພຸ້ນແລ້ວຊິແນມ. ເອີ ເອົາ ໃສ ເອົາ ລາວບໍ່ໄດ້ຍິນເລີຍ. ຮະ? ຂອບບຸນຂອບຄຸນເພິ່ນ ອວຍໄຊອວຍພອນເພິ່ນດູ. ອວຍພອນ. ຂອບບຸນຂອບຄຸນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ເອົາ ຈະລະ ໃສ ປະລະ ບໍ່ແມ່ນຢູ່ເວົ້າໄດ້ລູກ ບໍ່ແມ່ນ. ໂອ້ ຂອບບຸນຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼ້ວ. ເອີ ຂອບບຸນຂອບຄຸນ ໃຫ້ຢູ່ດີມີແຮງ. ໂດຍ ໃຫ້ລ່ຳໃຫ້ລວຍ. ໂດຍ ທີ່ໄດ້ຊົດຊ່ອຍທັງແມ່ຕູ້ເນາະ ກໍຂໍໃຫ້ຢູ່ດີມີແຮງ. ແມ່ນ. ໂດຍ ເອົາ ສາທຸເນາະ. ພ້ອງພໍ່ຊ່າງເພິ່ນເດ້ ບໍ່ຂອບໃຈເພິ່ນບໍ່ ເພິ່ນເຮັດໃຫ້? ເອີ ຂອບໃຈແຫຼະຊ່າງເອີຍ ໃຫ້ລ່ຳໃຫ້ລວຍອີກ ໃຫ້ຢູ່ດີມີແຮງ ໂດຍ ລູກເອີຍ. ເຈົ້າ ມັນເງິນຄືກັນນັ້ນແຫຼະເນາະ. ຄັນແມ່ນຈ້າງອະດີຫຼໍ່ນີ້ ເພິ່ນເອົາເປັນລ້ານພຸ້ນເດ້ຕູ້ເອີຍ. ແມ່ນນີ້ແຫຼະ ເຮັດນີ້ນະ ບໍ່ທ່ຽງດອກ. ແມ່ຕູ້ບໍ່ໄດ້ເລີຍ ເຮັດບໍ່ໄດ້ຊັ້ນ. ໂດຍ ນັ້ນແຫຼະ ກໍເຮົາກໍຕ່າງຂໍເພິ່ນນຳ ເອີ ຫັ້ນນະ. ຄັນແບບວ່າເຮົາຫາແບບວ່າຈ້າງຂາດໂຕເລີຍນີ້ ນ້ອຍໆນີ້ກໍສົມນ້ອຍໄດ໋. ເອີ ເປັນລ້ານພຸ້ນໄດ໋. ມັນບໍ່ມີຊິ້ນດີເດ້ ໂດຍ ມັນເອົາພຸ້ນແຫຼະ. ມັນບໍ່ມີຕົວດີເດ້. ເກີນໄປຈະບໍ່ມີຊິ້ນດີເດ້. ມີແຕ່ມາຈັງໄພເຈົ້າ. ໂດຍ ເອົາເດີພໍ່ຊ່າງເດີ. ເຈົ້າ ໂດຍ ເງິນ 600,000 ເນາະ ລວມທັງຕົວນີ້ກັບຕົວນີ້. ໂດຍ ໂດຍ ເອົາ ຂອບໃຈທັງພໍ່ຊ່າງຫຼາຍໆເດີເນາະ. ໂດຍ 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 ຢູ່ດີມີແຮງ. ທາງສາວແຕ໋ວ ຂອບໃຈເດີ. ແຕ່ວ່າກໍຍັງບໍ່ແລ້ວໃດ໋. ຍັງບໍ່ແລ້ວບໍ່? ຂຶ້ນອ້າຍໄວ້ໃຫ້ລາວຢູ່ຫຼັງຄາພຸ້ນລະ. ໄປວາງໄວ້ ຊ່າງນ້ອຍຂຶ້ນກໍໄດ້. ຍັງບໍ່ທັນແລ້ວໃດ໋. ງ່າຍສະບາຍ. ໂດຍ. ເອົາ ຂອບໃຈ ຂອບໃຈ. ເອົາ ທາງບໍ່ໄລກະ ໃນນາມຕາງໜ້າທີ່ເປັນສະພານບຸນໃຫ້ທັງແມ່ມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທັງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີແມ່ເດີເນາະ ແລະ ໂລກທີ່ເປັນຢູ່ຕອນນີ້ກໍຂໍໃຫ້ເຊົາໄວໆເດີແມ່ເດີເນາະ ສາທຸເນາະ ໄປ ຈະເອົາອັນນັ້ນຂຶ້ນກ່ອນ ຂຶ້ນໃຫ້ມັນແລ້ວມັນທົ່ວ ແລ້ວກໍເມືອແລ້ວບັດນີ້ເນາະ ແລ້ວເບິດແລ້ວ ໄປພີ່ນ້ອງເອີຍ ກິນເຂົ້າແລ້ວບໍ່? ຢາກເມືອບໍ່ໄດ້ ຕາກຂອງຫັ້ນໄດ້ເຮັດໄດ້ລູກເອີຍ ເດີ ກີ້ມັນລານໝົດແລ້ວ ແມ່ນ ອີຫຍັງໂຕະ? ຮະ? ອີຫຍັງ? ເວົ້າເພິ່ນໃຫ້ຊ່າງເພິ່ນນີ້ ຕາກຂອງຫັ້ນໄດ້ມາຫັ້ນມັນລານໝົດແລ້ວ. ຖອດໝຸນອອກກ່ອນກໍໄດ້ ໝຸນອອກກ່ອນກໍໄດ້ນະຫັ້ນ ໝຸນແລ້ວບໍ່? ໝຸນແລ້ວ ໂອເຄ ຫາກແມ່ຢ້ານມັນລະເບີດເດ້ ໄມ້ ໂອ້ຍ ຢ້ານ ລືມໄມ້ ໂອ້ຍ ຢ້ານມັນລະເບີດບໍ່? ເອົາຂຶ້ນໄປວາງແລ້ວ ເອົາສາຍໄຟລົງມາ ວາງແລ້ວກໍສອດສາຍໄຟລົງຫັ້ນ ຊ່າງນ້ອຍເຮັດບໍ່ເປັນ. ໂອ້ ໄດ້ໝາກກະຖິນກິນກັບອັນຕຳບັກຫຸ່ງແລ້ວບັດນີ້ ປີນແມ່ສະແຕວ ຮະ ຕອກເອົາບໍ່? ບໍ່ວາງບໍ່? ຕອກເອົາບໍ່? ເອົາເຊືອກຫັ້ນ ເອົາເຊືອກມັດໄອ້ຈ່ອງໄວ້ຊື່ກໍພໍແລ້ວ ພະຊ່າງ ຕອກຫຍັງມັນ ຕ້ອງວ່າຍ້າຍສະບາຍ ມັນຍັງຍ້າຍສະບາຍ. ກໍໄດ້ ຄ້ຳໃຫ້ຄູນເດີ ຄ້ຳຄູນເຮືອນໃໝ່ ໃຫ້ຢູ່ເຢັນເປັນສຸກ ໃຫ້ຢູ່ເຢັນເປັນສຸກເດີ ເຮືອນໃໝ່ເດີ. ໂອ້ ແດດແທ້ ສະບາຍໃຈ ຮັກກັນແພງກັນ ສອງຜົວເມຍເຈົ້າເດີ. ຄ້ຳຄູນ ຄ້ຳຄູນ ມາແລງນີ້ ມັດໃສ່ໄມ້ມັນກໍພໍ. ໄດ້ບໍ່? ປະໄວ້ຊື່ກໍຢູ່ເດ້ ມັນຊິໄຫຼໄປໃສນະ. ປົດສາຍໄຟລົງໄປ. ໂອ້ຍ ລົມກໍຊິເປັນຫຍັງ ສາຍໄຟມັນຕຶງຢູ່ແລ້ວ ມັນບໍ່ໄປໃສ. ເອົາເຂົ້າໄວ້ໃນບໍ່? ຢ້ານ ເຂົ້າໄປເບິ່ງເດີຫັ້ນ ຢ້ານໂຈນບໍ່? ແບບສຽບໄວ້ໂລດ. ເພິ່ນກໍບໍ່ໄດ້ຢູ່ເລີຍ. ໂອ້ຍ ຮັບປະກັນແລ້ວ. ໃຊ່ ໃຊ່ ໄດ້ແລ້ວບໍ່? ໂອ້ຍ ຢູ່ນະ ອຶບ ໃຊ່ເບິ່ງຫາ ເຢັນເນາະ. ໂດຍ. ໃຊ່ ເອົາເກາະໄວ້ໝ່ອງໃດບັດນີ້? ອໍ ອັນນີ້ບໍ່ ອັນນີ້ບໍ່ ເຂົ້າທີ່ສາວບຸນຊື້ມາໃຫ້ນະ. ໂອ້ຍ ປານໃດເຈົ້າຊິກິນ? ສອງຄົນ ນອນຢູ່ນີ້ບໍ່ ສອງຄົນຄືນນີ້ນະ? ປາໂທ້ ຂອບຄຸນປານຫຍັງ? ເອົາຜູ້ໜຶ່ງນອນລຸ່ມ ຜູ້ໜຶ່ງນອນເທິງ ບໍ່ໄດ້ນອນນຳກັນ. ບໍ່ ບໍ່ ອ້າວ ນອນເຮືອນໃໝ່ບໍ່ນອນນຳກັນ. ໃຫ້ໃຜນອນຢູ່ ໃຜນອນຢູ່ລຸ່ມ? ເອີ ນີ້ ເຈົ້ານອນຢູ່ລຸ່ມ. ປະຕູນອນຢູ່ພຸ້ນ ປະຕູ ປະຕູນອນຢູ່ພຸ້ນ. ນອນນີ້ ປູຊາດ. ປະຕູບໍ່ເສຍສະຫຼະໃຫ້ເມຍເລີຍເນາະ. ນອນໝ່ອງນິ້ມໆເລີຍປະຕູ. ນອນນິ້ມເລີຍເຈົ້າເນາະ. ໂດຍ ບ່ອນມັນຄັກ ໝ່ອງມັນຄັກ. ແຕ່ວ່າໝ່ອງຄັກ ຂ້ອຍນອນຜູ້ດຽວເລີຍ. ນີ້ສະແຕວ ເກາະຢູ່ພີ້ ມັນຈັ່ງສະຫວ່າງລົງພີ້ເລີຍ. ໄປພຸ້ນເລີຍ. ຮະ? ບໍ່ຢາກໃຫ້ສ່ອງໄປຫາທີ່ນອນເພິ່ນ. ບໍ່ຢາກໃຫ້ສ່ອງຫາທີ່ນອນ. ໂດຍ ຢ້ານຄົນພະເນາະ. ເອົາໄວ້ນີ້ແລ້ວ ມັນສ່ອງເຫັນເບິດແຫຼະ. ເອົາໄວ້ ເອົາເຊືອກໃສ່ບໍ່? ຕອກຕະປູໃສ່ກໍໄດ້. ໃສ່ນີ້ກໍໄດ້. ປູແລ້ວເຮົາກໍຫ້ອຍໄວ້. ເຈົ້າລະສ້າງເມືອແລ້ວ ຄອນຕີນ. ຮະ? ເຮົາຕອກເອງກໍໄດ້. ໄດ້ຄັບ ໄດ້ບັດນີ້ ບໍ່ໄລ່ເລີຍ. ໂອເຄ ໂອເຄ. ມາຕອກໃຫ້ກ່ອນ. ບໍ່ມີແນວຕອກ. ອໍ ເອົາຕະປູມາຕອກໃຫ້ແດ່ ຫາອີກກ່ອນ. ລົມນີ້ຢ້ານພົນພະ ເນາະ ອາດຈະສີ່ຫ້າດອກກໍໄດ້. ຢ່າເຮັດແບບນັ້ນ. ພະກໍບໍ່ຢ້ານດອກຊ່ຳນີ້. ໃຫ້ເພິ່ນຕອກຫອຍ. ພະກໍຊິເປັນຫຍັງຕູ້ເອີຍ ຂອງຂ້ອຍຢູ່ນາເຫັນວ່າຄົນພະມັນເປັນ 400 ພຸ້ນບໍ່? ແມ່ນ ໜັກຄັກເດ້. ຈຳລະຊິກິນບາດນີ້ເຂົ້າເນາະ. ຕົວນີ້ເພິ່ນຊື້ເອງ. ຕອກເອງ ເກາະລົງນີ້. ຈັກດອກເລີຍ? ເອົາດອກໜຶ່ງກໍໄດ້ແລ້ວ. ຕອກຢູ່ເສົາໄວ້ໃຫ້ແດ່ ໃຫ້ເພິ່ນຫ້ອຍຂອງກິນ. ໄດ້ແລ້ວນີ້ກະ. ເອົາບໍ່ ຕະປູໃຫຍ່ໂພດບໍ່ຈັກ. ໂອ້ຍ ບໍ່ຕົກດອກ. ບໍ່ຕົກ. ງໍເຫຼັກຕະປູຂຶ້ນອີກໄດ້ບໍ່? ໄດ້ ໄດ້. ງໍຂຶ້ນ. ໂອເຄ. ຕອກໄວ້ໃຫ້ຫ້ອຍ. ໃຊ້ຣີໂມດມາ. ປ້າດໂທ້ ຢ້ານລິນ ໂອ້ ຢ້ານເພິ່ນລິນເພິ່ນ ເນາະ ເພິ່ນຢ້ານຫຼານເພິ່ນລິນ. ສຽງໄວ້ ໄອ້ຜະລຶກດອກ. ສ້າງນ້ອຍຍັງ ຮອດເວລາແລ້ວ ປະມານ 6 ໂມງມັນຊິເປີດເອງມັນດອກນີ້ນະ. ໂດຍ. ເຫັນບໍ່? ໂອ້ຍ ຊິພອນແລ້ວ. ຄັກປານຫຍັງ. ຊິພອນ ຊິພອນກໍໄດ້. ມັນກໍງັບຂຶ້ນນີ້ກໍໄດ້ ຖ້າມັນເຫຼື້ອມຕາກໍ ຄືນກໍໄດ້ ພອນກາງເວັນ ໃຫ້ມັນສະທ້ອນ ມັນສະທ້ອນຂຶ້ນຮຸ່ງລົງມາລຸ່ມ. ຢ້ານເພິ່ນເຫັນກໍປິດປະຕູເມຍ. ລືມອັດຕົວນີ້ ຕົວນີ້. ຮະ? ລືມອັດຕົວໃດ? ນອນຈົນລືມອັດ. ອັດເຮັດຫຍັງ ກໍໄປໃຫ້ເຂົາສ່ອງເບິ່ງ. ເຈົ້າຢ້ານຄົນສ່ອງ. ສ່ອງກໍສ່ອງ ສ່ອງບໍ່ໄດ້ນະ ໄປສ່ອງກໍສ່ອງ. ເອົ້າ ເຊື່ອງໄວ້ບັດນີ້. ໄດ້ແລ້ວ ຊ່າງນ້ອຍ ຫຍິບໂລດ ຫຍິບໂລດ ຫຍິບກໍໄດ້ ເອົາໂລດ. ເອົາ ຂອບໃຈຫຼາຍໆເດີພໍ່ຊ່າງເດີ. ໂດຍ ໂດຍ ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ເອົາເນາະ ພີ່ນ້ອງເອີຍ. ສອງ ສາມ ມາພີ້ ໄປນັ່ງຫຍັງ ມາພີ້. ນັ່ງນີ້ ນັ່ງ ບໍ່ໄວ້ຈະນັ່ງດອກ ຂ້ອຍຫັ້ນນັ່ງ. ໜຶ່ງ ສອງ ສາມ ສີ່ ຫ້າ. ເຈົ້າເວົ້າວ່າເຈົ້າເປັນໜີ້ເພິ່ນເທົ່າໃດ? ເປັນໜີ້ 350,000. 350,000. ຖອກໄດ້ 300,000 ເດ້. ຖອກໄດ້ 300,000. ຄືວິກນີ້ນີ້ເຈົ້າບໍ່ໄດ້ເລີຍບໍ່ເງິນນະ? ຍັງ. ຍັງບໍ່ທັນອອກ. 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 ເຊົ້ານີ້ໄປຈັບເບິ່ງແລ້ວຍັງບໍ່ໄດ້ອອກ ເຂົາຫາກັນຕັດ. ໂອ້ຍເນາະ. ຕັ້ງວິກວານນີ້. ແຊບບໍ່ ແຊບບໍ່? ແຊບແລ້ວ ສີຫວານໆ. ສີຫວານໆ. ລືມຜ້າບໍ່? ບໍ່ ໃຫ້ຊ່າງນ້ອຍຕອກຕະປູໃຫ້ ລືມທົບກ່ອນ. ຕອກຕະປູໃຫ້ປະຕູແລ້ວ. ເອົາຂຶ້ນໄປໃສ່ໃຫ້ເພິ່ນບໍ່ ຢູ່ໃນຫັ້ນນະ? ເດ້ ຂຶ້ນແລ້ວ. ບໍ່ໃຫ້ເອົາລົງວ່າ ເນາະ ໃສ່ຄຸ້ມໄປເດ້ນີ້. ເອົາ ເອົາ ຍັງບາດ ຍັງ. ໂອ້ຍເນາະ. ກິນນົມ ກິນນົມ. ກິນນົມ ກິນນົມ ກິນແລ້ວກໍຢາກໄຫ້ເປັນຫຼາຍ. ໂອ້ຍເນາະ ອັນນີ້ເປັນເງິນທີ່ເດືອຫັ້ນເດີນີ້ເດີ. ໂດຍ. ເງິນທີ່ເດືອຊື້ອັນນີ້ ແລ້ວກໍເຮົາຈ້າງຊ່າງເພິ່ນເນາະ ເດືອຊື້ຜ້າກະຈາດ ຜ້າກະຈາດນັ້ນເດືອອັນໜຶ່ງເນາະ. ໂດຍ. ໃຊ່ ເຈົ້າວ່າຊິຂັງຍາວໃນນີ້ຊະຕະກີ້. ບໍ່ ມັນຊິຍາກ. ວ່າແລ້ວວ່າໃຫ້ໄປພຸ້ນເລີຍ ສູງເລີຍ. ໄວ້ສູງເລີຍ. ບໍ່ ທີແລກເຮົາ ໂອ້ ຜ້າ ໄດ້ຮຽບຮ້ອຍເນາະ. ເອົາ ອວຍພອນ ໃສ່ຕົວນີ້ບໍ່? ໃສ່ຕົວນີ້ ໃສ່ຕົວນີ້ ໃສ່ຕົວໃດກໍໄດ້ ຕົວນີ້ ໃສ່ຕົວນີ້ແລ້ວຈັບເງິນເດ້. ອ້າວ ປົບແລ້ວ ປົບໃໝ່ແລ້ວ ເຮົານີ້ ສະໝັກ ໃສ່ກໍໄດ້ແລ້ວ ໃສ່ດິ ໃສ່ໃຜກໍຄືກັນ ໃສ່ນີ້ກໍໄປໃສ່ນີ້ຄືເກົ່າອີກ ເບິດສອງຄືເກົ່າ. ບໍ່ແລ້ວ ບໍ່ໄດ້ເດ້ ເຮົາໄດ້ ເຈົ້າກໍໄດ້ ຊັ້ນນະ ໃຫ້ປະຕູລາວຜູ້ດຽວຊະ. ອີງນຳ ອີງນຳ ເນາະ ຕູ້ເນາະ. ເອົາຜູ້ດຽວຫາຍເດ້. ເອົາຜູ້ດຽວແລ້ວລາວຫາຍບໍ່? ຫາຍແລ້ວ. ເພາະສະນັ້ນກໍຕ້ອງອວຍພອນຜູ້ໃຫຍ່ເພິ່ນເບິດທັງສອງຄົນເດີ. ຢ່າງນີ້ກໍ ຖິ້ມກ່ອນຂະໝາກ. ໂອ້ ນົວເດ້. ໂອ້ຍ ດຽວນີ້ມັນເຖົ້າແລ້ວ. ໂອ້ຍ ໂອ້ຍເນາະ ພີ່ນ້ອງ ດີ ໄດ້ເງິນ 500,000. ໂອ້ຍ ຂ້ອຍລະອີ່ມເລີຍຂ້ອຍ. ດີໃຈໄດ້ເງິນ ແລ້ວມັນຍັງອອກດອກ. ໂອເຄ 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 ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນເດີ ຕູ້ເດີ. ຂອບຄຸນ ຂອບຄຸນ ທາງພໍ່ໃຫຍ່ໃຈດີ ໃຫ້ຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໄປຫຍັງອີກນະ? ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ເວົ້າໄປ ປາດຖະໜາກໍຂໍໃຫ້ໄດ້ສິ່ງນັ້ນ. ໃຫ້ຢູ່ດີມີແຮງ. ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ສາທຸ ສິ່ງນັ້ນ. ສາທຸເນາະ. ໃຫ້ໂຊກໃຫ້ໝານເດີ ໃຫ້ລ່ຳໃຫ້ລວຍເດີ. ໂອ້ຍ ສູ້ເມຍຈະບໍ່ໄດ້ດາບັດ. ເອົ້າ ບໍ່ໄດ້ຍິນສຽງກີ້ນີ້ ເອົາໃໝ່. ເອົ້າ ກໍນົບເອົາບັດນີ້. ເຈົ້ານົບເອົາ ເຈົ້າ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍເດີ ສາທຸ ຄົນເຈັບຢ່າໃຫ້ ຄົນໄຂ້ຢ່າມີເດີ ໃຫ້ຕະຫຼອດຕໍ່ໄປເດີ ສາທຸ ສາທຸເນາະ. ສາທຸ ໂດຍ ມື້ອື່ນໄປງານບໍ່ ມື້ອື່ນນີ້? ແລ້ວກໍໄປ ແລ້ວເດ້ ແລ້ວເບິດເດ້ນີ້. ໄປ ໄປເນາະ. ໂດຍ. ມື້ອື່ນວັນສຸກ ວັນສຸກມື້ອື່ນ. ມື້ໃດເງິນເດືອນອອກ? ຈັກ ຍັງບໍ່ຮູ້. ໄດ້ຈັກລ້ານ? ບໍ່ຮອດລ້ານນະ. ອັນນີ້ໄດ້ຊ່ຳນີ້ກໍວ່າໄດ້ແລ້ວຊ່ຳນີ້ ອັນບໍ່ໄດ້ຊ່ຳນີ້ 400,000 500,000. ເທົ່າໃດນີ້ ເຈົ້ານັບເບິ່ງດູນີ້. ໜຶ່ງ ສອງ ສາມ ສີ່ ຫ້າ ມັນຫຼຸດອີກຕົວນີ້ຫັ້ນ ຫຼຸດອີກ ຫຼຸດຕົວນີ້ 400,000 ເຮົາຂາດ ຂາດຫຼາຍມື້ແລ້ວ. ເຫຼືອຈາກເຮັດນີ້ແລ້ວກໍເຮົາໃຫ້ທາງພໍ່ຊ່າງເພິ່ນນຳຫັ້ນແຫຼະເດີ. ບາງທີກໍໄປໃຊ້ຄ່າໃນຄ່າສິນເຂົາແຫຼະ ບໍ່ມີ ໄປໃຊ້ໃຫ້ມັນບິດມັນບາງເນາະ. ໂດຍ. ຈັ່ງບໍ່ໄດ້ເປັນໜີ້ເປັນສິນເພິ່ນ. ທາງສາວແຕວກໍມື້ວານນີ້ ທາງບ່າວໄລກໍໄດ້ມອບໃຫ້ແລ້ວພີ່ນ້ອງເອີຍ 1 ລ້ານ ສາວແຕວ 1 ລ້ານ ເຈົ້າ 1 ລ້ານ ແມ່ຕູ້ 1 ລ້ານ ເອື້ອຍພຸດ 2 ລ້ານ ທາງ ພຸດລາວຫຼາຍໆເດ້ ທາງບ່າວໄລກໍ ຫຼາຍ 2 ລ້ານ ພີ່ນ້ອງເອີຍ ທາງແມ່ເພິ່ນໃຫ້ ໂອ້ຍ ເພິ່ນເຫັນແມ່ຜູ້ເກົ່າຫັ້ນແຫຼະ ສາວແຕວເອີຍ ເພິ່ນ ທີ່ເພິ່ນຊົດຊ່ອຍມາ. ເພິ່ນເຊົາແລ້ວບໍ່ ເປັນໄຂ້? ກະຍັງຄືເກົ່າເພິ່ນນັ້ນແຫຼະ ໄປຫາໝໍຕະຫຼອດເນາະ ໄປຫາໝໍທຸກອາທິດ ສີດຢາຕາເນາະ ແລ້ວກະແມ່ເປັນເບົາຫວານນຳແດ່. ໂດຍ ກະຄັນເບົາຫວານນີ້ກະມັນກະຢາກເຊົາຍາກຢູ່ເນາະ ແຕ່ວ່າແມ່ເພິ່ນກະ ໂອ້ຍ ຍາມກາງຄ່ຳກາງຄືນກະນອນບໍ່ໄດ້ ເຈັບປວດຂາ ມຶນຂາ ຊາຂາ ເພິ່ນວ່າເນາະ ແຕ່ແມ່ເພິ່ນເຫັນແລ້ວເພິ່ນອີ່ໂຕນສົງສານເນາະ ເພິ່ນກໍເລີຍຢາກຊົດຢາກຊ່ອຍ ຊ່ອຍທາງເອື້ອຍພຸດ ທີ່ວ່າທາງເອື້ອຍພຸດເພິ່ນໄປຢືມໜີ້ກູ້ສິນມາຫັ້ນແຫຼະເນາະ ຢ້ານແບບວ່າ ຢ້ານທາງນ້ອງນ້ຳຝົນເພິ່ນບໍ່ຝາກມາຝາກຫຍັງ ກໍເລີຍແມ່ເພິ່ນຝາກມາໃຫ້ໃຊ້ ຄັນວ່ານ້ອງເພິ່ນຝາກມາແລ້ວກະໃຫ້ເພິ່ນເອົາໄປເຮັດຢ່າງອື່ນເນາະ ກະທາງເອື້ອຍພຸດເພິ່ນກໍວ່າເອົາໄປຊື້ງົວ ພີ່ນ້ອງເອີຍ ເອົາ ກໍດີແລ້ວເນາະ ພີ່ນ້ອງເອີຍ ຊື້ງົວມາໄວ້ລ້ຽງ. ເອົາ ໂອເຄຊະເນາະພີ່ນ້ອງ ທາງບ່າວໄລກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ຊົດຊ່ອຍທັງລູກທັງເຕົ້າມາເນາະ ຫຼາຍລອບພີ່ນ້ອງເອີຍ ຊ່ອຍທາງບ່າວໄລມາຕະຫຼອດ ທັງສາວແຕວ ທັງ ໂອ້ ຫຼາຍພີ່ນ້ອງເອີຍ ທາງສາວແຕວນີ້ກໍແມ່ເພິ່ນກໍ ຊ່ອຍມາໂດຍຕະຫຼອດເນາະ. ກັບບ່າວໄລນີ້ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນທັງແມ່ຫຼາຍໆເດີ ແມ່ເດີເນາະ. ທາງບ່າວໄລກໍບໍ່ຮູ້ວ່າຊິຕອບບຸນແທນຄຸນແມ່ຈັ່ງໃດ ມີແຕ່ຄຳອວຍໄຊອວຍພອນນີ້ແຫຼະເນາະ ທີ່ສົ່ງເຖິງແມ່ເດີ ແມ່ເດີເນາະ. ເອົາ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີແມ່ເດີເນາະ. ແລະ ໂລກທີ່ເປັນຢູ່ຕອນນີ້ກະເຊົາໄວໆເດີແມ່ເດີເນາະ. ສາທຸເນາະ. ຂອບຄຸນຫຼາຍໆເດີແມ່ເດີ. ໂດຍ ທີ່ຊ່ອຍລູກຫຼານ. ໂດຍ ຂໍໃຫ້ຄູບາອາຈານຄຸ້ມຄອງແມ່ໃຫ້ລອດປອດໄພເດີ ໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີ. ສາທຸ ສາທຸເນາະ. ທັງແມ່ເພິ່ນກະບໍ່ໄດ້ເຮັດວຽກເຮັດງານແລ້ວເນາະ ມີແຕ່ວ່າກິນເງິນ ກິນເງິນໄອ້ຄົນເຖົ້າເນາະ. ແຕ່ວ່າທັງແມ່ເພິ່ນກະລູກຫຼານຊ່ອຍມາ ທັງແມ່ເພິ່ນກະຊ່ອຍເຮົາມາຕໍ່ອີກ ສະແຕວເອີຍ. ແຕ່ວ່າເພິ່ນກະ ແມ່ເພິ່ນກະວ່າບໍ່ໄດ້ລ່ຳບໍ່ໄດ້ລວຍຫຼອກ ແຕ່ກະພໍຢູ່ພໍກິນເພິ່ນນະເນາະ ກໍບໍ່ໄດ້ຂາດບໍ່ໄດ້ເຂີນ ພໍຊ່ອຍໄດ້ກໍຊ່ອຍເພິ່ນວ່າເນາະ. ທາງແມ່ເພິ່ນກໍ ໂອ້ຍເນາະ ຂະໜາດເຈັບ ມັນເປັນແນວໃດ? ຮະ? ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມໃຫ້ທາງຊ່ອງບ່າວໄລແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທາງບ່າວໄລໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ບ່າວໄລ ສາວແຕວ ແລະ ພໍ່ຕູ້ກັບແມ່ຕູ້ ລ່ຳລາເດີພີ່ນ້ອງເດີ. ສະບາຍດີເດີເນາະ. ໄປພີ່ນ້ອງ.